ທັກທາຍສະບາຍດີຍາມທ່ຽງພີ່ນ້ອງ. ຕອນເຊົ້າຊິແດດໆ ບັດມາຊ່ວງແລງ ຝົນຕົກຜ່ານໄປປະມານ 2 ນາທີເມື່ອກີ້ເນາະ ຝົນຕົກ. ນີ້ແມ່ນກາເຟທີ່ວ່າກຳລັງປູກໄດ້ປະມານຊົ່ວໂມງໜຶ່ງ 2 ຊົ່ວໂມງເນາະ. ປູກໄປເມື່ອກີ້ເນາະ ພໍດີຝົນຮຳໜ້ອຍໜຶ່ງ ກໍພໍດີງາມ. ແຕ່ວ່າຊ່ວງນີ້ລົມກໍແຮງໆເນາະ. ຫຼັງຈາກເຮົາປູກແລ້ວ ແລ້ວຝົນກໍຕົກໃສ່ ພໍດີງາມເລີຍ. ໂອ້ ບັນຍາກາດເຢັນຂະໜາດພີ່ນ້ອງ. ມື້ນີ້ເຮົາກໍມາຮົ້ວມາສວນຄືເກົ່າເນາະ. ທາງນີ້ແມ່ນເຮົາບໍ່ທັນໄດ້ປູກເນາະ ກຳລັງຢາຍເບ້ຍ. ຈັ່ງວ່າບາງທົ່ງກໍນອນຢູ່. ອັນນີ້ແມ່ນໄກ່ສວນຂ້າງໆເນາະ. ຕູບນ້ອຍຂອງເຮົາກໍຊິປິວແຫຼະ. ລົມມັນພັດແຮງເນາະ. ລົມແຮງອີ່ຫຼີເນາະ. ຖ້າບໍ່ມີລົມນີ້ຝົນຈະຕົກແຮງເນາະ. ແຕ່ວ່ານີ້ບັງເອີນທີ່ວ່າລົມມັນມາຂວາງບໍ່ ຫຼືແນວໃດເນາະ ຝົນຈະຢຸດ. ຝົນຢຸດບໍ່ພໍ 2 ນາທີເນາະ ກໍຍັງປຽກຢູ່ເນາະ ແຂ້ງຝົນ. ຄິດວ່າຊິບໍ່ຕົກ ຕົກເສີຍຢູ່. ນີ້ກຳລັງປູກໄປໜຶ່ງ ຜ່ານໄປຊົ່ວໂມງໜຶ່ງ 2 ຊົ່ວໂມງ. ໃຫຍ່ແລ້ວພີ່ນ້ອງ. ຖ້າວ່າມັນຕິດມີຝຸ່ນແລ້ວ ປະມານເດືອນໜຶ່ງແລ້ວໃສ່ຝຸ່ນອອຍໃສ່ເນາະ ແລ້ວມັນກະ ງ່າຂອງມັນຈະແຕກ ແຕກແລ້ວດອກເລີຍ. ເພາະມັນເປັນເບ້ຍໃຫຍ່ ມັນບໍ່ຄືເບ້ຍນ້ອຍ. ເຂົາເຈົ້າບໍ່ດຶງອອກເນາະ ປູກແລ້ວເນາະ. ປາຊິເລີຍ. ລົມພັດ ຫຍ້າກະຂຽວ ກາເຟກະຂຽວບາດ. ບັນຍາກາດຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນ ເພາະວ່າຊ່ວງຝົນເຮົາກໍບໍ່ໄດ້ໄປໃສເນາະ ໄປແຕ່ສວນ. ປົກກະຕິເຮົາກໍບໍ່ຄ່ອຍໄດ້ໄປໃນເມືອງໃນນາດອກ ດົນໆໄປເທື່ອ. ອັນນີ້ແມ່ນເບ້ຍທີ່ວ່າເຮົາກຳລັງຢາຍເນາະ ບໍ່ທັນໄດ້ປູກ. ບັນຍາກາດພີ່ນ້ອງເອີຍ. ກໍເປັນຕາຢູ່ຢູ່ເນາະ ສຳລັບຜູ້ທີ່ວ່າມັກບ້ານນອກຄອກນາ ຈັ່ງຊີ້ລົມຊິວໆ. ປະຕູເຮົາກໍຊິພົງແລ້ວເດ້. ຝົນຕົກກໍຢູ່ບໍ່ໄດ້ ປຽກເບິດ. ງກົກເຂົ້າໂພດ ຊື່ນຢູ່ບໍ່? ນີ້ຍັງເຫຼືອກົກດຽວນີ້. ເຫັດໃຫຍ່ອີກແລ້ວມື້ນີ້. ໂອ້ຍ ຈະແມ່ນເຢັນອີ່ຫຼີພີ່ນ້ອງເອີຍ ລົມມັນພັດ. ບາດນີ້ບໍ່ມີແນວບັງເນາະ. ເຮົາຈະພາເລາະເບິ່ງຫຍ້າຜັກກູດ ຂຽວອຸ້ມທຸ່ມ. ຖ້າວ່າລົມມາແລ້ວຈັກໜ້ອຍກໍຕົກອີກ. ລັກສະນະແບບວ່າລົມຕ້ານຝົນນີ້ນະ ເພາະວ່າຊ່ວງນີ້ເຂົາວ່າພາຍຸເຂົ້າເນາະ ຊິຮອດວັນທີ 15. ແຕ່ກ່ອນຮອດວັນທີ 5 ຮອດວັນທີ 12 ແລ້ວກໍຮອດວັນທີ 10 15 ຖ້າຮອດວັນທີ 15 ແລ້ວກໍເບິ່ງອີກເນາະ ວ່າມັນຊິຮອດວັນທີໃດ ຫຼືວ່າມັນຊິເຊົາເລີຍບໍ່. ລົມແຮງເລີຍ. ແດດມາແລ້ວພີ່ນ້ອງ ຝົນຕົກໃນມື້ດຽວ ຝົນຕົກ ແດດອອກ ແລ້ວກໍມີລົມ ໃນມື້ໜຶ່ງມີຫຼາຍ ບັນຍາກາດຮັບນຳບໍ່ທັນເນາະ. ແດດເລີ່ມອອກແລ້ວບັດນີ້ ໂອ້ ສຽງເຂົາເຈົ້າຕັດຫຍ້າຢູ່ຝັ່ງນັ້ນເນາະ ບໍ່ໄດ້ພັກບໍ່ໄດ້ເຊົາ ຝົນຕົກກໍຕັດເລີຍ. ຊິຫຼາຍເຄື່ອງຂະໜາດເນາະ ເພາະວ່າຢູ່ທາງບ້ານເຮົາເຂົາຊິເຮັດຕັ້ງແຕ່ສວນກາເຟເປັນຫຼັກເນາະ. ອ້າຍ ລົມແຮງເປັນແຮງ. ຍອດບັກບວບ ນີ້ ອັນນີ້ແມ່ນກົກມັນເນາະ ຍັງໜ້ອຍໆໜຶ່ງ. ເຮົາລົກຫຍ້າ ຫຍ້າກໍງາມໆ ພີ່ນ້ອງ ຈະໄດ້ຊິໄດ້ກິນເນາະ. ຫຍ້າມັນຊິຖ້ວມແຫຼະ. ຍອດໝາກບວບ ຄວາມວ່າລົມມັນແຮງເນາະ. ອັນນີ້ຫັ້ນບໍ່ມີຫຍັງບັງເລີຍນີ້. ຖ້າວ່າລົມບໍ່ມານີ້ ໂອ້ຍ ຝົນ ບໍ່ຢາກຄິດຄວາມແຮງ. ຫຍ້າ.